ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຄລິບນີ້ບ່າວຄຳຢູ່ທີ່ເຂດບ້ານສົງເປືອຍນະພີ່ນ້ອງ. ວ່າຈະພາພໍ່ແມ່ພີ່ນ້ອງໄປເບິ່ງອ່າງນ້ຳຫຸມ ເບິ່ງນຳກັນວ່າອ່າງນ້ຳຫຸມໃນປັດຈຸບັນນີ້ເປັນຈັ່ງໃດແລ້ວພີ່ນ້ອງ, ຕິດຕາມນຳກັນ. ຫຼັງຈາກຄລິບທີ່ຜ່ານມານີ້ພາໄປເບິ່ງນ້ຳຊວງເນາະ. ເຂດນີ້ເພິ່ນຈະຮ້ອງວ່າເຂດບ້ານສົງເປືອຍເດີພີ່ນ້ອງເດີເນາະ. ກະມໍ່ຊິຮອດອ່າງນ້ຳຫຸມນີ້ແຫຼະ, ເລີຍຖືໂອກາດຖ່າຍອາລັມພະບົດຕາມສະໄຕບ່າວຄຳເນາະ. ຊິໄປຮອດຈຸດໝາຍເລີຍນີ້ມັນນັ້ນໂພດເນາະ, ຕ້ອງໄດ້ເຊີເວໄປມາແດ່. ນີ້ເປັນບ້ານສົງເປືອຍ. ບ່າວຄຳກໍຍັງບໍ່ຮູ້ທີ່ໄປທີ່ມາຂອງຄຳວ່າບ້ານສົງເປືອຍເນາະ. ຜູ້ໃດຮູ້ກໍບອກບ່າວຄຳແດ່ເດີເນາະ ວ່າເຫດຜົນໃດທີ່ເພິ່ນຮ້ອງວ່າສົງເປືອຍ ຫຼືວ່າບໍ່ມີເຫດຜົນ ເປັນຊື່ຮ້ອງຊື່ໆບໍ? ກ່ຽວກັບພະສົງບໍ ຫຼືວ່າກ່ຽວກັບອີ່ຫຍັງບໍເນາະ? ຜູ້ໃດຮູ້ກໍຂໍຄຳອະທິບາຍເບື້ອງຕົ້ນເດີເນາະ. ເສັ້ນທາງເຂດນີ້ເປັນເສັ້ນທາງເບຕົງ ສອງເລນໃຫຍ່ ແລ້ວກະໜຶ່ງເລນນ້ອຍເດີພີ່ນ້ອງ. ກ້ຳຂວານີ້ແມ່ນເລນລົດຈັກ, ຖ້າຈະໄລ່ເຕັມເບິດສອງຟາກຂ້າງນີ້ ກໍໝາຍຄວາມວ່າເປັນຫ້າເລນເນາະ. ນີ້ ໝູ່ບ້ານນີ້ແຕ່ກີ້ກະຂາຍໝາກແຕງຫຼາຍນະພີ່ນ້ອງ, ແຕ່ປັດຈຸບັນນີ້ກະມີຢູ່ ແຕ່ວ່າໜ້ອຍເນາະ. ໝາກແຕງກິນກັບລາບນີ້ນະພີ່ນ້ອງ ຫຼາຍອີ່ຫຼີ, ຂາຍຖົງລະໝື່ນສອງໝື່ນເນາະ. ນະ ບ້ານເຮືອນກໍພັດທະນາໄປເລື້ອຍໆ ເຕັມໆໄປຊີ້ແຫຼະເນາະ. ນີ້ວັດສົງເປືອຍພີ່ນ້ອງເອີຍ. ນີ້ແມ່ນຕະຫຼາດສົງເປືອຍ. ລົດເມທ່າລາດວຽງຈັນເນາະ, ລົດສອງແຖວຊັ້ນດອກ. ຄັນຊິວ່າລະເຂດສົງເປືອຍນີ້ກໍດັງແຕ່ໃດມາແລ້ວນະພີ່ນ້ອງ. ດັງເລື່ອງຂອງປູກຜັກປູກຫຍ້າກໍແມ່ນເນາະ, ດັງເລື່ອງຂອງບ້ານຜ່ານທາງກໍແມ່ນ. ເນື່ອງຈາກເຂດນີ້ນີ້ມີອ່າງນ້ຳຫຸມຊີ້ເນາະ, ມີທາງແວະບ້ານນັ້ນບ້ານນີ້ຫຼາຍຊີ້ນະ, ເລີຍເຮັດໃຫ້ບ້ານເຂດນີ້ນີ້ເປັນບ້ານໃຫຍ່ພໍສົມຄວນ. ນີ້ຫ້ອງການບ້ານຕົວນີ້, ຫ້ອງການປົກຄອງບ້ານສົງເປືອຍ. ໂອ້ ຮ້ານປີ້ງຫຍັງເນາະນີ້. ຮ້ານປີ້ງເປັດວ່ານະພີ່ນ້ອງ. ເຂດນີ້ບ່າວຄຳນີ້ເລາະເບິດແລ້ວເນາະ, ເລາະສ່ອນປາກັດ, ປາກັດຫຼາຍເດ້ ເຂດອີໄລນາຂ່າສົງເປືອຍນີ້ ເປັນປາຂຽວ. ແຕ່ດຽວນີ້ບໍ່ຄ່ອຍໄດ້ຫຼິ້ນແລ້ວເນາະ ປາກັດນະ, ເຊົາມາໄດ້ຫຼາຍປີແລ້ວ. ເປັນຊ່ວງອາຍຸຫັ້ນນະພີ່ນ້ອງເນາະ, ເປັນຊ່ວງມັກອັນນີ້ ປີນີ້ ປີນີ້ມັກອັນນີ້ ປີນີ້ ປີນີ້ມັກອັນນີ້ນີ້ນະ. ຕຶກເບັດແດ່ແຕ່ກີ້ເນາະ, ໄປປ່ານຳໝູ່ແດ່ຊີ້ນະ, ກະປ່ຽນຕາມໄລຍະເວລາໂອກາດເດີພີ່ນ້ອງ. ຫຼາຍຄົນອາດຈະບໍ່ປ່ຽນເນາະ, ແຕ່ບ່າວຄຳມັນຈະເປັນປະມານນີ້, ຈະປ່ຽນຕະຫຼອດ 4-5 ປີ ປ່ຽນແນວຫຼິ້ນອັນໃດອັນໜຶ່ງເນາະ. ດຽວກໍຮອດທາງແວ່ບ້ານ ທາງແວ່ເຂົ້າອ່າງນ້ຳຫຸມແລ້ວເນາະ. ບໍ່ຮູ້ວ່າຮ້ານຂາຍຈືນກ້ວຍເພິ່ນຍັງຂາຍບໍ່ພີ່ນ້ອງ? ທີ່ຈິງມີຮ້ານຈືນກ້ວຍແຊບເດ້ເນາະ ເຂົ້າທາງເຂົ້າອ່າງນ້ຳຫົມເດ້ ເປັນຮ້ານຊີ້ນດາດ. ໄປເບິ່ງອ່າງນ້ຳຫົມນຳກັນ. ແມ່ຕູ້ເມື່ອກີ້ລາວແບກຫຍັງບຸເນາະ. ລ້ຽວຂວາໄປອ່າງນ້ຳຫົມເດີພີ່ນ້ອງເດີ. ຖ້າມາແຕ່ທາງຫຼັກ 52 ເນາະ, ຄັນມາແຕ່ວຽງຈັນກໍລ້ຽວຊ້າຍ. ຮ້ານປີ້ງຟານບ້ານເຕັມເນາະເຂດນີ້. ໂອ້ ຮ້ານຂາຍຂະໜົມຍັງມີຢູ່. ເອົາຫຍັງນໍ ເອົາຄຳນີ້ ຊື້ຂະໜົມແດ່ ຂະໜົມແດ່ພໍ່. ກ້ອນເທົ່າໃດພໍ່? ໂອ້ ເອົາໂດນັດສອງ ປາເຕໂຊສອງ. ຂະໜົມອຶ່ງໜຶ່ງ ອຶ່ງອັນໜຶ່ງ ຂະໜົມຄູ່ໜຶ່ງ ຄູ່ອັນໜຶ່ງເພາະ ກັບປາເຕໂຊສອງ ບໍ່ ປາເຕໂຊນີ້ນະ ໂດຍ ແລ້ວກະອຶ່ງໜຶ່ງ ເປັນເທົ່າໃດຫັ້ນ? ຈືນຂະໜົມນະພີ່ນ້ອງ ຂະໜົມອຶ່ງ ຂະໜົມໂອໂລເນາະ ຈືນກ້ວຍ ຈືນມັນ ຄົບຢູ່. ຜູ້ໃດໄດ້ໄກໄປໄກມາແວ່ຊື້ໄດ້ເນາະ. ໃຈເດີ. ໄປຕໍ່ອ່າງນ້ຳຫົມກັນ. ແຕ່ກີ້ເພິ່ນຈະຂາຍແຕ່ຈືນ ຂະໜົມອຶ່ງກັບຂະໜົມຄູ່ເນາະພີ່ນ້ອງ. ປັດຈຸບັນນີ້ກໍມີຈືນກ້ວຍ ຈືນຫຍັງເຂົ້າມາເພີ່ມເຕີມອີກ. ອັນນີ້ລ້ຽວຊ້າຍນີ້ແມ່ນທາງລອດກ້ອງຂົວລົດໄຟເນາະ. ພໍໄປຊື່ນີ້ເພິ່ນອັດທາງ ມັນໄປຊື່ບ່ອນເມື່ອກີ້ນີ້ແຫຼະເນາະ ເປັນທາງລົດໄຟ. ດຽວໄປເບິ່ງນຳກັນເນາະວ່າຄົນຊິຫຼາຍບໍ່. ເຂົາວ່ານ້ຳຫົມນີ້ຄົນມາຫຼາຍເດ້. ຕອນນີ້ເວລາປະມານ 4 ໂມງ 4 ໂມງແລງເນາະ. ທາງລອດຂົວກ້ອງລົດໄຟພີ່ນ້ອງ. ເຂດນີ້ກໍບ້ານຈັດສັນ ດິນຈັດສັນແລ້ວເນາະ. ທາງໂຄ້ງນ້ຳຫົມນີ້ກໍໄດ້ ທາງໂຄ້ງລອດຂົວລົດໄຟນີ້ເນາະ. ແຕ່ກີ້ທາງນີ້ລອດຊື່ນີ້ເລີຍພີ່ນ້ອງ. ແຕ່ປັດຈຸບັນນີ້ກໍໄດ້ໂຄ້ງເນາະ. ໂຄ້ງຕາມແລວທີ່ເພິ່ນຕັດໃຫ້ນີ້ແຫຼະ.ນີ້ວັດສີສະຫວາດເນາະ. ສ່ວນຫຼາຍປິດປະຕູເດ້ພີ່ນ້ອງ ເພິ່ນຢ້ານຂີ້ລັກງັດແງະບໍ່ ຫຼືວ່າຈັ່ງໃດເນາະ ວັດນະ. ນີ້ແມ່ນຂົວຂ້າມທາງດ່ວນເນາະ. ເອັກເພຣສເວ ວຽງຈັນ ວັງວຽງ. ຕົວນີ້ຕາໜ້າອ່າວກວ້າງໜ້ອຍໜຶ່ງແດ່ ຕົວນີ້ພໍໄດ້ເຫັນຢູ່. ຊີມຂະໜົມຈັກອັນໜຶ່ງກ່ອນເນາະ ຊ່ຳຊາຍເບິ່ງທາງດ່ວນ. ປາເຕໂຊ. ໂອ້ ນີ້ບ້ານຈັດສັນພຸ້ນເນາະ ຄືວ່າປ່ອຍນັ້ນເບິດລະ ບໍ່ໄດ້ສືບຕໍ່ເຮັດໃຫ້ມັນສົມບູນເທື່ອເນາະ. ນີ້ແມ່ນຫຍັງອັນນີ້? ບໍລິສັດ LL Transport ຈຳກັດຜູ້ດຽວ ບໍລິສັດກົນຈັກນະພີ່ນ້ອງ. ເສັ້ນທາງເຂົ້າສູ່ອ່າງນ້ຳຫຸມເດີເນາະ ເປັນປະມານນີ້. ດິນຈັດສັນກໍຫຼາຍເນາະ. ໂຄງການດິນຈັດສັນຫຼາຍພໍສົມຄວນ. ອັນນີ້ຂຶ້ນກັບບ້ານຫ້ວຍນ້ຳເຢັນ. ຊ່ວງນີ້ກໍສຽງເຫງົາໆຈັກໜ່ອຍພີ່ນ້ອງເນາະ ບ່າວຄຳບໍ່ຄ່ອຍໄດ້ພາບປານໃດເນາະ ພາເລາະເບິ່ງເຂດນອກເມືອງແດ່ຈັກໜ້ອຍໜຶ່ງ ກໍພໍໄດ້ເຫັນນີ້ແຫຼະເນາະ ເຖິງສະພາບຕ່າງໆເນາະ ວ່າເຂົາຢູ່ຈັ່ງໃດ ກິນຈັ່ງໃດ ຫຼືວ່າມີເສັ້ນທາງໄປມາຈັ່ງໃດເນາະ ກໍຕາມທີ່ເຫັນນຳກັນເລີຍ. ຄັນຊິວ່າແລ້ວ ນ້ຳບົງກັບນ້ຳຊວງນີ້ ເປັນທະເລສາບນ້ອຍກໍວ່າໄດ້ນະພີ່ນ້ອງ. ອ້ອມແອ້ມເຂດນະຄອນຫຼວງວຽງຈັນນີ້ ນ້ຳບົງນ້ຳຊວງນີ້ກໍເປັນອ່າງນ້ຳທີ່ວ່າໃຫຍ່ ໃຫຍ່ກ່ອນໝູ່ແລ້ວເນາະ ໃນນະຄອນຫຼວງນະ. ຄັນທຽບໃສ່ໜອງຍາວ ໜອງເຊື່ອມນີ້ ໂອ້ ໜອງນັ້ນນ້ອຍຫຼາຍເດ້ພີ່ນ້ອງ ທຽບໃສ່ນ້ຳບົງນ້ຳຊວງນະ ຄົນລະເລື່ອງເລີຍ. ຖ້າພັດທະນາໃຫ້ເປັນບ່ອນທ່ອງທ່ຽວບໍ ເປັນຄ້າຍໆວ່າບ່ອນສູນອະນຸລັກຊ້າງເນາະ ຫຼືວ່າບ່ອນສະໜາມກອບຊີ້ນະເນາະ ບ່ອນທ່ອງທ່ຽວຕ່າງໆ ໂອເຄເລີຍ. ປັດຈຸບັນນີ້ກໍມີບ່ອນທ່ອງທ່ຽວຢູ່ ແຕ່ກໍບໍ່ເຖິງຂັ້ນວ່າເດັ່ນພໍປານໃດຫັ້ນນະເນາະ. ດຽວໄປເບິ່ງນຳກັນຊະ ດຽວຊິວ່າບ່າວຄຳເວົ້າໃສ່ນັ້ນໃສ່ຊິ ໃສ່ນັ້ນໃສ່ນີ້ ບໍ່ຄັກປານໃດວ່າຊັ້ນຊະ. ບໍ່ສູ້ເບິ່ງກັບຕາຕົວເອງນະພີ່ນ້ອງ ຕ້ອງຖ່າຍມາໃຫ້ເບິ່ງ. ອັນນີ້ບ້ານອ່າງນ້ຳຫຸມນີ້ ວັດອຸທຸມພອນເນາະ ວັດອ່າງນ້ຳຫຸມ. ເປັນພູນ້ອຍກໍຊິວ່ານະ. ຂາຍບັກນັດ ຂາຍບັກໂມບັກແຕງນະພີ່ນ້ອງ. ອັນນີ້ຮ້ານຂາປະຈຳ. ເບິ່ງກ່ອນວ່າລາວມີຫຍັງຂາຍເດີມື້ນີ້. ນ້ຳມັນບັກພ້າວມີບໍ່? ບໍ່ມີ ສະໝໍນ້ອຍ. ເອົາເຕົ້າຫູ້ກັບເຮົາກໍໄດ້. ໂດຍ ເທົ່າໃດເກາະ? ໃສ່ບຸ້ນດຳບໍ່? ໂດຍ ຄືວ່າມີບັກພ້າວຊິປົນໝໍ້ນ້ອຍຊັ້ນດອກ. ໂດຍ ນີ້ພີ່ນ້ອງ ລາຄາເກົ່າໃນຕຳນານເນາະ ຈອກ 15. ຝົນກໍຊິມາແລ້ວນີ້ພີ່ນ້ອງເອີຍ. ຕາມນັ້ນແຫຼະ ປົກກະຕິແຫຼະເຈົ້າ. ຮ້ານຂາຍນ້ຳເນາະ. ຈອກ 15 ພັນ. ຄົນໆໃຫ້ເຮົາເດີ. ເພິ່ນຈອດປະຈຳຢູ່ນີ້ນະພີ່ນ້ອງເນາະ. ຂອບໃຈ. ໄປ ໄປຊົມນຳກັນ ບັນຍາກາດໜ້າອ່າງເປັນຈັ່ງໃດ. ຈອມຊ້າຍນີ້ບ່ອນລົງເພິ່ນຂາຍປານະພີ່ນ້ອງ ບ່ອນຂາຍປາມົງ. ອັນນີ້ແມ່ນທາງໄປອ່າງນ້ຳຫຸມ. ທີ່ຈິງກໍຊອດອ່າງນ້ຳຫຸມເບິດສອງບ່ອນຫັ້ນແຫຼະ ຕ່າງແຕ່ວ່າບ່ອນນີ້ຈະເປັນບ່ອນທາງໄປເດີ່ນໃຫຍ່ວ່າຊັ້ນຊະ. ໂອ້ ຝຸ່ນເປັນຝຸ່ນ. ມ່ນຕົວອ່າງບ່ອນເສຍເງິນນະພີ່ນ້ອງ. ເພາະຈະເປັນຮ້ານອາຫານ ເປັນພື້ນທີ່ສ່ວນບຸກຄົນເນາະ, ແຕ່ຖ້າໄປທາງໃນຫັ້ນຈະເປັນພື້ນທີ່ຂອງບ້ານເນາະ, ອັນນັ້ນຈະບໍ່ໄດ້ເສຍຄ່າສະຖານທີ່. ຫ້າມນຳເອົາອາຫານ ແລະ ເຄື່ອງດື່ມເຂົ້າມາໃນບໍລິເວນສວນ. ຖ້າເອົາເຂົ້ານະພີ່ນ້ອງ, ຖ້າເອົາເຂົ້າຈະເສຍຕາມນີ້ເນາະ, ເບຍແກັດໜຶ່ງ 80 ພັນ. ອາຫານເອົາມາເຮັດເອງ 200,000 ເນາະ, ເຕັນແມ່ນ 150,000. ນີ້ບັນຍາກາດທີ່ໜ້າອ່າງນະ. ທາງໜ້າບ່ອນຕຶກປາເດ້ພີ່ນ້ອງເນາະ, ບ່ອນຕາໜ່າງອ້ອມຫັ້ນເນາະ. ນີ້ອ່າງນ້ຳຫຸມ. ບ່ອນກາງເຕັນ ນັ່ງຫຼິ້ນນັ່ງຫົວກໍເປັນປະມານນີ້ແຫຼະເນາະ. ແຕ່ຂໍ້ດີກໍຄືຖ້າເປັນຈັ່ງຊີ້ນີ້ ເປັນຂອງເອກະຊົນນີ້ ເພິ່ນອາດຈະອະນາໄມດີເນາະ. ຄວາມຂີ້ຫຍຸກຂີ້ເຫຍື້ອກໍຊິບໍ່ມີປານໃດເນາະ ຕາມທີ່ເຫັນເລີຍ. ບ່າວຄຳກໍໄດ້ເຕົ້າຫູ້ກັບຂະໜົມອຶ່ງມາກິນເນາະ. ນີ້ແຫຼະບ່ອນນັ່ງຫຼິ້ນນະ. ຖືວ່ານ້ຳລົງຫຼາຍນະພີ່ນ້ອງ ນ້ຳຫຸມ. ທີ່ຈິງນ້ຳນີ້ພຽງຕູບເທິງເພິ່ນພຸ້ນນະ ພຽງບ່ອນຈຸດອັນນັ້ນເນາະ ຈຸດໄຄລແມັກຂອງນ້ຳເນາະ ຈຸດສຸດຍອດຢູ່ເທິງພຸ້ນ. ຄົນກໍເລີ່ມມາທ່ຽວເນາະ ເວລາປະມານ 4 ໂມງປາຍພີ່ນ້ອງ ຍ້ອນອາກາດດີແລ້ວຕິບໍ. ຄັນເຂົ້າໄປໃນຕົວບ້ານນາທ່ອນຫັ້ນຈະເປັນນັ້ນອີກບັດໜຶ່ງເນາະ ເປັນເດີ່ນລວມຂອງບ້ານພີ່ນ້ອງ. ເດີ່ນຕົວນີ້ຈະເປັນເດີ່ນສ່ວນບຸກຄົນ. ນີ້ ທຳມະຊາດອ່າງນ້ຳຫຸມແລ້ວເນາະ. ບ່ອນນັ່ງຫຼິ້ນ. ເພິ່ນອາດຈະເຮັດບ່ອນຂາຍເຄື່ອງນະພີ່ນ້ອງ ຂາຍນ້ຳຂາຍໃນ ຂາຍຕຳອີ່ຫຍັງຫັ້ນແຫຼະ. ອ່າງນ້ຳຫຸ່ມໃນປັດຈຸບັນນີ້ນະ. ບາງຄົນກໍຂີ່ເລາະເສັ້ນທາງໄປທາງໃນພຸ້ນນະພີ່ນ້ອງ. ທາງກຳຂວາມືນີ້ເປັນທາງໄປບ້ານນາທອນເນາະ. ນາທອນກໍເປັນບ່ອນຄືບ່າວຄຳເວົ້າຫັ້ນແຫຼະ ຈະກວ້າງກວ່ານີ້ ຕ່າງແຕ່ວ່າບາງເທື່ອຂີ້ຫຍຸກຂີ້ເຫຍື້ອກໍຊິຫຼາຍແດ່ເນາະ. ກໍບ່ອນຫໍຄອຍປ່ອຍນ້ຳນະພີ່ນ້ອງ ບ່ອນປ່ອຍປະຕູນ້ຳອອກສູ່ຊົນລະປະທານເນາະ. ຝົນເລີ່ມມາແລ້ວພີ່ນ້ອງ. ດຽວບ່າວຄຳຊອກບ່ອນກົບດານກ່ອນເນາະ. ຂໍໃຫ້ພີ່ນ້ອງທຸກຄົນໂຊກດີເດີເນາະ ເດີນທາງປອດໄພ. ບາຍບາຍເນາະ. ທີ່ນີ້ອ່າງນ້ຳຫຸ່ມ. ຂໍຂອບໃຈ.